ເຈົ້າເຂົ້າໄປເວົ້າຫຍັງ ລາວຈຶ່ງເວົ້າແບບນັ້ນ? ລອງອອກມາຕອບເບິ່ງດູ. ກະຄືເຫດການທີ່ເກີດຂຶ້ນໃນມື້ຄືນນີ້ເນາະ ກະຂ້ອຍໄປລົມກັບລາວຫັ້ນແຫຼະ ເພາະວ່າຕອນນັ້ນເນາະ ອ້າຍບອຍກັບທີມງານພວກເຮົາເນາະ ກຳລັງຈະຂາຍເຄື່ອງ ກຳລັງຈະໄລຟ໌ສົດແລ້ວ. ຂ້ອຍພະຍາຍາມເວົ້າດີກັບລາວແລ້ວ ພະຍາຍາມເວົ້າວ່າ ເອື້ອຍຢ່າຟ້າວເຂົ້າມາເດີ ພວກເຮົາກຳລັງຈະເຮັດວຽກຢູ່ຊີ້ນະ ແຕ່ລາວກໍບໍ່ຟັງ. ຫຼັງຈາກນັ້ນລາວກໍເວົ້າມາເລີຍ ມຶງຢ່າຈ້າເດີ ດຽວຊິທຸກໃດ໋ ເພິ່ນວ່າ. ກໍຄືເວົ້າຄຳນັ້ນອອກມາ ຂ້ອຍກໍອຶ້ງເລີຍ ຂ້ອຍກໍຍິ້ມສູ້ເລີຍໃດ໋. ທຸກຄົນກໍໜ້າຈະເຫັນເນາະ ເຫດການນັ້ນມັນເກີດຂຶ້ນ. ຍູ້ຂ້ອຍບັກແຮງ ເກືອບລົ້ມ ຄັນບໍ່ເຄິ່ງໂຕນະລົ້ມເລີຍ. ບໍ່ຄິດວ່າມັນຈະເກີດເລື່ອງແບບນີ້ຂຶ້ນ ເພາະວ່າກີຊັນກໍມາໄຊຍະ ກໍຄັ້ງນີ້ເປັນຄັ້ງທີສີ່ແລ້ວ ບໍ່ເຄີຍເກີດເຫດການແບບນີ້ຂຶ້ນຈັກເທື່ອ. ມາຄັ້ງນີ້ກໍຄືມາເກີດເຫດການແບບນີ້ຂຶ້ນ ກໍຮູ້ສຶກວ່າ ມັນສະເທືອນໃຈເດ້. ແຕ່ບໍ່ເປັນຫຍັງແຫຼະ ມັນຜ່ານໄປແລ້ວເນາະ. ຄົນຮັກຢູ່ໄຊຍະເຮົາຍັງມີຫຼາຍ ກໍໂຟກັສຄົນທີ່ຮັກເຮົາ. ແລ້ວກະຢ່າລືມເດີທຸກຄົນເດີ ມາຫາແດ່ເນາະ ເພາະວ່າບູດເຮົາກໍຈະເປີດຢູ່ບຸນຊ້າງນີ້ ຢູ່ໜ້າເດີ່ນກິລາເລີຍ ມາຫາເຮົາແດ່ເດີ. ມື້ວານນີ້ກະ 1 ລ້ານແຕກລົວໆເລີຍ ທັງໄອໂຟນ ທັງລຸ້ນໄອໂຟນ ທັງລຸ້ນສາຍຄໍຄຳເນາະ PCX ເວັບ 100 ຊີ້ນະ ມີຫຼາຍລາງວັນແຮງ. ໃຜຢາກໄດ້ກະທາງບ້ານກະພິມເອົາເລີຍເດີ A88. ແລ້ວກະໃຜທີ່ຢາກມາຫາເຮົາເນາະ ອ້າຍບອຍ ແລ້ວກະອິນຟູຫຼາຍໆຄົນ ໄອ້ທຽນກະມານຳ ມາຫາເຮົາແດ່ເດີ.